ສະບາຍດີ. ສະບາຍດີ. ໂອ້ ຢູ່ ບໍ່ໄດ້ຢູ່. ເຮັດຫຍັງນີ້? ພັນຟືນ. ໂອ້ ພັນຟືນ. ບໍ່ໄດ້ຈູດບໍ່ນີ້ ຫຼືວ່າຊິເອົາໄວ້ເຮັດຟືນນະ? ໂອ້ ໄວ້ເຮັດຟືນເນາະ. ໂດຍ. ພັນຟືນຢູ່ພີ່ນ້ອງເອີຍ. ໄມ້ຫຍັງນະ ມັນຄືໜຽວແທ້? ໄມ້ຫຍັງ? ໄມ້ກະໂດນ. ແມ່ນ. ແມ່ນບໍ່? ກົກກະໂດນຕົ້ນນີ້. ຊິໄປຫາບນ້ຳແມ່ນບໍ່ບາດນີ້? ບໍ່ໄດ້ມີຄຸບໍ່? ບໍ່ມີ. ບໍ່ໄດ້ມາຫຼິ້ນນຳເພິ່ນ ບໍ່ໄດ້ມາຢ້ຽມຢາມເພິ່ນດົນເຕີບແລ້ວພີ່ນ້ອງເອີຍເນາະ. ກໍພໍດີມີຜູ້ໃຫຍ່ເພິ່ນໃຫ້ເຂົ້າມາເບິ່ງ ມາຕິດຕາມເບິ່ງເນາະ. ເວລາກໍຄາແຕ່ວຽກທາງອັນພໍ່ລູກຫ້ານະພີ່ນ້ອງ ຕິດຕາມຢູ່ຄອບຄົວນັ້ນເນາະ. ເພິ່ນກໍບໍ່ໃຫ້. ນີ້ພີ່ນ້ອງເອີຍ ແຕ່ວ່ານ້ອງສະເພິ່ນນີ້ເພິ່ນບໍ່ໃຫ້ແນ່ນອນເນາະ. ໂດຍ. ເທື່ອເພິ່ນກໍລ້ຽງປາ. ໂອ້ ລ້ຽງປາ ນ້ອງສະລ້ຽງປາ. ແລ້ວກໍເພິ່ນກໍຊິດູດເຂົ້ານາ ເພິ່ນກໍບໍ່ໃຫ້. ໂອ້ ຫ້ວຍນີ້ເລິກເຕີບເດ້ນີ້ເນາະ ໄກເຕີບເດ້ນີ້ພີ່ນ້ອງເອີຍ. ລົງມານີ້ເປັນສອງຊັ້ນເນາະ. ໂດຍ. ໂອ້ ລົງໄປຢູ່ກົ້ນຫ້ວຍພຸ້ນຕົ້ນນີ້. ຢູ່ນີ້ເນາະພີ່ນ້ອງເນາະ. ນ້ຳກໍໄຫຼຢູ່ເນາະ ຫ້ວຍນີ້ເນາະ. ໂດຍ. ຝົນຕົກ ເວລາຝົນບໍ່ຕົກ ມັນເປັນອ່າງຢູ່ໃສ? ອ່າງຢູ່ໃຕ້ພຸ້ນບໍ່? ເທີ ພີ່ນ້ອງເອີຍ ໄກເຕີບ ຍ່າງມາ. ອີກ. ພີ່ນ້ອງເອີຍ ບາດນີ້ ພີ່ນ້ອງເອີຍ ມາຮອດເຮືອນຮອດຊານເພິ່ນລະບາດນີ້ ກໍຊິຫາບຂຶ້ນໄປ. ໂອເຄ ພີ່ນ້ອງເອີຍ ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດເນາະ ທີ່ຮັບຊົມເບົາຫຼ້າຢູ່. ມື້ນີ້ກໍເຂົ້າມາຢ້ຽມຢາມເນາະ ທາງຄອບຄົວສາວຈອມ ພີ່ນ້ອງເອີຍເນາະ. ເຊິ່ງຄອບຄົວນີ້ກໍເປັນຄອບຄົວໜຶ່ງ ພີ່ນ້ອງເອີຍ ທີ່ຂໍຄວາມຊ່ວຍເຫຼືອມາທາງທີມງານເບົາຫຼ້າເບົາພອນເນາະ. ທາງເບົາຫຼ້າກະບໍ່ມີຫຍັງເນາະ ພີ່ນ້ອງເອີຍ ກໍເລີຍມີແຕ່ຊິເຂົ້າມາຢ້ຽມຢາມ ແລ້ວກະພູດຄຸຍຖາມຂ່າວເພິ່ນ ພີ່ນ້ອງເອີຍເນາະ. ກໍເລີຍວ່າແບະມາທາງອັນພໍ່ລູກຫ້າພີ່ນ້ອງເອີຍ ແລ້ວກໍມາເບິ່ງຄອບຄົວນີ້ ເຫັນເພິ່ນສີນຟືນຢູ່ພໍດີເລີຍ. ເຂົາກໍເຮັດຫຍັງອັນນີ້? ສະບາຍດີລູກ ສະບາຍດີ. ໂອ້ຍ ພຸ້ນນະ ຢ້ານອີກບັດນີ້. ເປັນຈັ່ງໃດ? ພຸ້ນ ຢ້ານນະ ແລ່ນກຸຍໆ ເວົ້າບໍ່ໄດ້ເລີຍເນາະ ເວົ້າບໍ່ໄດ້ເລີຍບໍ່? ເອົ້າ ສະບາຍດີ ສະບາຍດີ. ໂອ້ ເຮັດ ຫຍັງນີ້? ພັນຟືນ. ໂອ້ ພັນຟືນ. ບໍ່ໄດ້ຈູດບໍ່ນີ້ ຫຼືວ່າຊິເອົາໄວ້ເຮັດຟືນນະ? ໂອ້ ໄວ້ເຮັດຟືນເນາະ. ໂດຍ. ພັນຟືນຢູ່ພີ່ນ້ອງເອີຍ. ໄມ້ຫຍັງນະ ມັນຄືໜຽວແທ້? ໄມ້ຫຍັງ? ໄມ້ກະໂດນ. ແມ່ນ. ແມ່ນບໍ່? ກົກກະໂດນຕົ້ນນີ້. ມັນໜຽວເນາະ. ໜຽວ. ເອີ ເປືອກມັນຫັ້ນເນາະ. ໂດຍ. ໂອ້ ໜຽວອະ. ຜ່າບໍ່ເຂົ້າ. ຜ່າບໍ່ເຂົ້າອີກ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ. ໄປຫານັ້ນລະບໍ່? ຄືວ່າບ່າວພອນເອົາເງິນໃຫ້ບັກຫັ້ນໄປຫາໝໍແຫຼະ? ບໍ່ໄດ້ໄປຫາ ແບບຊື້ຢາມາກິນ. ໂອ້ ກ່ຽວກັບອັນນັ້ນແຫຼະເນາະ. ກ່ຽວກັບຫຍັງນະ? ກ່ຽວກັບ ລົງຂາວ. ເອີ ລົງຂາວເນາະ ລືມໄປພີ່ນ້ອງເອີຍ ພາຍຫຼັງເຂົາບໍ່ຮູ້ເນາະ ກ່ຽວກັບລົງຂາວ. ເປັນຈັ່ງໃດ ບ່າວພອນມາຢ້ຽມຢູ່ບໍ່? ໂດຍ. ມາຢູ່ເນາະ. ໂດຍ. ເປັນຈັ່ງໃດເລື່ອງລາວຂອງນ້ຳໃນ ໄປໃຊ້ຢູ່ໃສ? ບ່ອນ ໄປຫາບເອົາຢູ່ບ່ອນເກົ່າພຸ້ນ? ຢູ່ຫ້ວຍຫັ້ນ. ຢູ່ຫ້ວຍ ໄກເຕີບບໍ່? ຢູ່ ໂດຍ ໄກ. ຈັກກິໂລນະ? ບໍ່ຮູ້. ຄືວ່າ 4 ໂລບໍ່ ເຈົ້າວ່າມື້ນັ້ນ ຫຼືວ່າກິໂລໜຶ່ງ? ຫ້ວຍໂຕນີ້ຫັ້ນໃດ? ໂດຍ. ບໍ່ຮູ້ວ່າຈັກກິໂລ ບໍ່ຮູ້ຄືກັນ. ບໍ່ຮູ້ເນາະ. ພາກັນກິນເຂົ້າກິນປາແລ້ວບໍ່ນີ້? ຍັງ. ຮະ? ຍັງບໍ່ທັນກິນ. ເຂົ້າທ່ຽງນະ? ໂດຍ. ເຮັດຫຍັງກິນລະ? ກິນໜໍ່ໄມ້. ເອີ ແກງໜໍ່ໄມ້. ໂດຍ. ລູກເວົ້າລາວໄດ້ຢູ່ບໍ່ນີ້ ລູກສາວນີ້ ເວົ້າໄດ້ຢູ່ບໍ່ລາວ? ຮະ? ເວົ້າບໍ່ໄດ້. ບໍ່ໄດ້ເນາະ. ໂດຍ. ເວົ້າໄທໄດ້ບໍ່ຊະ? ໄທແຮງບໍ່ໄດ້. ໂອ້ ບໍ່ໄດ້ເນາະ. ເອີ ມາໄດ້ 3 ປີແລ້ວເນາະ ຈະມານີ້ເນາະ. ໂດຍ. ຫຍັງແມ່ເອີຍ ໄດ້ຮ້ອງແມ່ໄດ້ຢູ່. ແຕ່ຮ້ອງແມ່ເປັນພາສາຫຍັງ ລາວເທິງຫັ້ນເນາະ. ໂດຍ. ແມ່ເອີຍເນາະ. ລາວເທິງກໍຮ້ອງແມ່ເອີຍແບບຊີ້ບໍ່? ໂດຍ ບາງຄົນກໍຮ້ອງ. ອໍ ອັນນີ້ເພິ່ນຮ້ອງແບບໃດນີ້ ຮ້ອງແບບ ແມ່. ແມ່. ໂດຍ. ເພາະອັນລາວເທິງເຂົາຮ້ອງຈັ່ງໃດ ພາສາຮ້ອງແມ່ນີ້ນະ? ແມ່ກໍເອີ້ນວ່າ ປີ. ປີ. ອັນນີ້ຮ້ອງແມ່ເອີຍເນາະ. ແມ່ເອີຍ. ເອີ ເພິ່ນກໍເວົ້າລາວຢູ່ເນາະ. ໂດຍ. ສະແດງວ່າ ຫຼືແນວໃດ? ນີ້ພີ່ນ້ອງເອີຍເນາະ. ໂອ້ ເລື່ອງຂອງນ້ຳນີ້ໄກເນາະ. ໂດຍ. ໄກແຫຼະ. ເມື່ອຍບໍ່ ໄປເອົາຫາບນ້ຳໄກ? ເມື່ອຍ. ຫາບມາໃຊ້ຕະຫຼອດບໍ່? ໂດຍ ໃຊ້ຕະຫຼອດ. ໄປເບິ່ງບ່ອນໄປເອົານ້ຳໄປຫາບ. ໄປ. ຢາກໄປເບິ່ງວ່າເພິ່ນຫາບນ້ຳພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ບ່ອນຢູ່ບ່ອນອັນນະເພິ່ນ. ໂອ້ ເອົາຂຶ້ນໄປດັງໄຟຢູ່ເທິງເຮືອນບໍ່? ພີ່ນ້ອງເອີຍ ໂອ້ ເຮັດກິນຢູ່ຕະລ່າງຢູ່. ໂດຍ. ຖ້ວຍຊາມ. ຊິໄປຫາບນ້ຳແມ່ນແມ່ບາດນີ້. ບໍ່ໄດ້ມີຄຸບໍ່? ບໍ່ມີ. ພີ່ນ້ອງເອີຍ ເພິ່ນກໍຊິໄປຫາບນ້ຳ ຢູ່ຫ້ວຍພຸ້ນບໍ່? ໂອ້ ໄກເຕີບບໍ່ນີ້? ທາງໃດນີ້? ປໍ ພີ່ນ້ອງເອີຍ ໄກເຕີບ. ອັນນີ້ເຮັດຮົ້ວໄວ້ຊື່ໆເນາະ ຍັງບໍ່ທັນໄດ້ກ້າເນາະ ຍັງບໍ່ທັນໄດ້ກ້າຢູ່ພີ່ນ້ອງ. ຝົນບໍ່ຕົກ ຕົກກໍບໍ່ຊຸ່ມເນາະ. ປາໂທ້ ນາເພິ່ນພີ່ນ້ອງເອີຍ ຍັງບໍ່ທັນໄດ້ກ້າໄດ້ມຸງ ຈະເຂົ້າເດືອນ 8 ແລ້ວ. ປີນີ້ບໍ່ໄດ້ກິນເຂົ້າດອກ ມັນເປັນແປດ ອັນຫຍັງເອີ້ນວ່າ ປາກົດການອັນ ມັນແຫ້ງແລ້ງ ມັນເປັນທົ່ວໂລກ ເອລນີໂຍ ບໍ່ໄດ້ມາຫຼິ້ນນຳເພິ່ນ ບໍ່ໄດ້ມາຢ້ຽມຢາມເພິ່ນດົນເຕີບແລ້ວພີ່ນ້ອງເອີຍເນາະ. ກໍພໍດີມີຜູ້ໃຫຍ່ເພິ່ນໃຫ້ເຂົ້າມາເບິ່ງ ມາຕິດຕາມເບິ່ງເນາະ. ເວລາກໍຄາແຕ່ວຽກທາງອັນພໍ່ລູກຫານະພີ່ນ້ອງ ຕິດຕາມຢູ່ຄອບຄົວນັ້ນເນາະ. ກໍເລີຍມາແວະຄອບຄົວນີ້ກ່ອນ ຈັ່ງຊິໄປຄອບຄົວພໍ່ລູກຫາພີ່ນ້ອງເອີຍ. ບັດນີ້ພໍຄອບຄົວນະມັນສະຫວ່າງລົງແລ້ວກໍມາຕິດຕາມຄອບຄົວນີ້ຕໍ່ພີ່ນ້ອງເນາະ. ໂອ້ ອັນນີ້ໜອງສະບໍ່ນີ້? ເອົານີ້ບໍ່ໄດ້ບໍ່? ນ້ຳມັນຂຸ້ນບໍ່? ນ້ຳຂຸ້ນເນາະ ເນາະ ໜອງສະເພິ່ນບໍ່ນີ້? ເອີ ເພິ່ນບໍ່ໃຫ້ ເພິ່ນຢາກເອົາໄວ້ນ້ຳ ໄວ້ດຳນາເນາະ. ໂອ້ ລົງໄປໃນຫ້ວຍນີ້. ພີ່ນ້ອງເອີຍ ອາໄສນ້ຳຫ້ວຍເນາະ. ເອີ ສະເພິ່ນ ເພິ່ນກະບໍ່ໃຫ້. ນີ້ພີ່ນ້ອງເອີຍ ແຕ່ວ່າໜອງສະເພິ່ນນີ້ເພິ່ນບໍ່ໃຫ້ແນ່ນອນເນາະ. ໂດຍ ເທື່ອເພິ່ນກໍລ້ຽງປາ. ໂອ້ ລ້ຽງປາ ໜອງສະລ້ຽງປາ. ແລ້ວກໍເພິ່ນກໍຊິດູດເຂົ້ານາ ເພິ່ນກໍບໍ່ໃຫ້. ໂອ້ ຫ້ວຍນີ້ເລິກເຕີບເດ້ນີ້ເນາະ ໄກເຕີບເດ້ນີ້ພີ່ນ້ອງເອີຍ. ລົງມານີ້ເປັນສອງຊັ້ນເນາະ. ໂດຍ. ໂອ້ ລົງໄປຢູ່ກົ້ນຫ້ວຍພຸ້ນຕົວນີ້. ເອີ ນ້ຳຫ້ວຍນີ້ເນາະ. ໂດຍ. ນີ້ພີ່ນ້ອງເອີຍ ຫ້ວຍເພິ່ນ ເພິ່ນໄປເອົານ້ຳ. ອາບກັນຢູ່ນີ້. ໂອ້ ອາບກັນຢູ່ນີ້. ເອີ ຢູ່ນີ້ເນາະພີ່ນ້ອງເນາະ. ເອີ ນ້ຳກໍໄຫຼຢູ່ເນາະ ຫ້ວຍນີ້ເນາະ. ໂດຍ. ຝົນຕົກ. ຝົນຕົກ. ເວລາຝົນບໍ່ຕົກ ມັນເປັນອ່າງຢູ່ໃສ? ອ່າງຢູ່ໃຕ້ພຸ້ນບໍ່? ເທີ ພີ່ນ້ອງເອີຍ ໄກເຕີບ ຍ່າງມາເອົາ. ມາອາບກັນຢູ່ນີ້ເພິ່ນວ່າ. ມັນເປັນນ້ຳພະລານຫີນເນາະ. ໂດຍ. ມັນກະແບບຝົນຕົກແດ່ ມັນກະເລີ່ມຂຸ້ນເນາະ. ປົກກະຕິໃສເດ້ນ້ຳພະລານຫີນເນາະ. ໂດຍ ໃສ ຖ້າຝົນບໍ່ຕົກ. ອັນນີ້ເປັນນ້ຳຝົນຕົກມາຊີ້ພີ່ນ້ອງ ມັນເຊາະລົງມາ ເຊາະດິນລົງມາ ຂຸ້ນເນາະ. ອັນນີ້ກໍເລີ່ມໃສອອກແດ່ແລ້ວ. ອັນນີ້ມັນເປັນແກ່ງຫີນພີ່ນ້ອງເອີຍ. ນີ້ເປັນຫ້ວຍ ຫ້ວຍຂະໜາດໃຫຍ່ພີ່ນ້ອງ. ເວລາຝົນຕົກແຮງໆເນາະ ນ້ຳກໍຊິໄຫຼເຕັມຫ້ວຍນີ້ ຈະໄຫຼລົງໃຕ້ພີ່ນ້ອງ. ເອົາໄປໃຊ້ໜຶ້ງເຂົ້າໜຶ້ງນ້ຳເນາະ. ໂດຍ. ມານ້ຳກິນໄປກິນຢູ່ໃສຊະ? ນ້ຳກໍຢູ່ຫ້ວຍ ນ້ຳໃຊ້ກໍຢູ່ຫ້ວຍ. ນ້ຳກິນເດ້ຊະ? ພຸ້ນ. ໂອ້ ໄປອີກ. ໂອ້ ມັນເປັນບໍ່ນ້ຳນີ້. ໂດຍ. ເປັນນ້ຳສ້າງ. ໂດຍ. ແສດງວ່ານ້ຳນັ້ນນະ ເຂົາກິນເບິດບ້ານໃດ. ໂດຍ. ພຸ້ນກະ ບໍ່ ໄກກວ່ານີ້ອີກ ຍັງ ບໍ່ດຽວກັນເນາະ. ໂດຍ. ບໍ່ທີ່ວ່າບ້ານ ອັນນ່າ ທາງນີ້ມາກິນເນາະ. ໂດຍ. ເຂົາມາກິນເບິດບ້ານເນາະ. ທາງນັ້ນແຫຼະ. ໄປເບິ່ງໃຫ້ ເນາະ. ດຽວກໍຝົນຕົກແລ້ວກໍຈະບໍ່ງາມ. ມັນກໍຂຸ້ນເນາະ. ໂດຍ ຕ້ອງສະອອກອີກ. ພີ່ນ້ອງເອີຍ ບາດນີ້ ນ້ອງເອີຍ ມາຮອດເຮືອນຮອດຊານເພິ່ນລະບາດນີ້ ກໍຊິຫາບຂຶ້ນໄປ. ຊິໜຶ້ງເຂົ້າບໍ່ບັດນີ້? ໂດຍ ມື້ແລງ. ມື້ແລງເນາະ. ໂອເຄ ພີ່ນ້ອງເອີຍ ເວລາກະຊິມາແຈ້ງຂ່າວດີເພິ່ນແຫຼະມື້ນີ້ ພີ່ນ້ອງເອີຍເນາະ. ລົງມາພີ້ ຂ້ອຍຊິແຈ້ງຂ່າວດີເດີ ພີ່ນ້ອງເອີຍ. ບາດນີ້ພີ່ນ້ອງເອີຍ ກໍຄືວ່າຫຼາຍມື້ແລ້ວເນາະພີ່ນ້ອງ ທີ່ວ່າເວລາຕິດທຸລະຢູ່ທາງຄອບຄົວນັ້ນເນາະ ກໍຍັງບໍ່ໄດ້ເຂົ້າມາຢ້ຽມຢາມເຈົ້າ ກໍເປັນມື້ນີ້ແຫຼະ ວ່າງໆແດ່ເດີ. ໂດຍ. ກໍພໍດີຜູ້ໃຫຍ່ເພິ່ນໄດ້ເບິ່ງຄລິບເນາະ. ໂດຍ. ແລ້ວກໍເພິ່ນກໍເລີຍໃຫ້ມາຖາມວ່າ ຊຸມເຈົ້ານີ້ຍັງບໍ່ມີນ້ຳເລີຍເນາະ. ໂດຍ. ມີນ້ຳບາດານເນາະ. ໂດຍ. ກໍຄືວ່າທາງອັນແມ່ຕູ້ພໍ່ຕູ້ເດີ. ໂດຍ. ພໍ່ແມ່ຂອງທາງອັນຄອບຄົວເອື້ອຍລີຊາເນາະ. ໂດຍ. ຜູ້ໃຫຍ່ຈາກທາງອາເມລິກາພຸ້ນແຫຼະເດີ. ໂດຍ. ເພິ່ນກະເອັນດູເມດຕາຄອບຄົວເຈົ້າ ເພິ່ນກະຕິດຕໍ່ເຂົ້າມາວ່າລະມື້ເຊົ້ານີ້ເນາະ. ໂດຍ. ເພິ່ນກໍເລີຍວ່າໃຫ້ມາສອບຖາມເລື່ອງຂອງນ້ຳບາດານ ທາງວາລະກໍໄດ້ພູດຄຸຍກັບເພິ່ນວ່າເພິ່ນກໍບໍ່ມີນ້ຳໃຊ້ເນາະ. ໂດຍ. ນ້ຳກໍຮູ້ສຶກວ່າໄປເອົາຢູ່ຫ້ວຍເນາະ. ໂດຍ. ຢູ່ໄກເຕີບພີ່ນ້ອງເອີຍ ກໍຫາບມາແຕ່ລະມື້ເນາະ. ຖ້າສົມມຸດວ່າ ອັນເພິ່ນຊິເຈາະນ້ຳໃຫ້ນີ້ ກໍເຈາະແຖວໃດໄດ້? ໂດຍ ແຖວນີ້. ເປັນຂ່າວດີເດ້ເນາະ. ໂດຍ. ດີໃຈຢູ່ບໍ່ນີ້? ດີໃຈ. ຊິໄດ້ນ້ຳແລ້ວເນາະ. ໂດຍ ດີໃຈ. ໂດຍ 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 ດີໃຈເນາະ. ໂດຍ ດີໃຈແຮງ. ບໍ່ໄດ້ໄປຫາບຢູ່ຫ້ວຍແລ້ວ. ກໍຄິດຢາກໄດ້ມາດົນແລ້ວບໍ່ ຫຼື ໂດຍ ຢາກໄດ້ມາດົນແລ້ວ. ບໍ່ມີເນາະ. ໂອເຄແລ້ວບາດນີ້ ຖ້າໄດ້ນ້ຳກະຊິໄດ້ປູກຜັກປູກຫຍັງນຳເນາະ. ໂດຍ. ຄືຢາກປູກຢູ່ບໍ່ຜັກຫຍັງ? ປູກ. ຄືຢາກປູກຢູ່ເນາະ. ໂດຍ. ຢາກປູກຖ້າມີນ້ຳ. ເພາະວ່າແຖວນີ້ມັນເປັນໂຄກ ມັນແຫ້ງແລ້ງເນາະ. ໂດຍ. ກໍມີແຕ່ເວລາໃສ່ນ້ຳກໍໄປເອົາຢູ່ກົ້ນຫ້ວຍພຸ້ນເນາະ. ໂດຍ. ເວລາຝົນມັນຕິ່ງຊ່ວງ ຫຼືວ່າຕົກແລ້ງມາ ນ້ຳມັນຢູ່ກົ້ນຫ້ວຍພຸ້ນບໍ່? ໂດຍ. ໄປເອົາມາທັງອາບທັງກິນຢູ່ຫັ້ນນະເນາະ. ໂດຍ. ຕອນນີ້ ບໍ່ມີ. ຝົນມັນຕົກແລ້ວກໍເລີຍມັນເປັນອ່າງເປັນອ່າງໄວ້ຢູ່ເນາະ ນ້ຳໃຊ້ ໄປຫາບໄກແດ່. ມັນແຫ້ງກໍໝົດ. ຊ່ວງນັ້ນເກືອບຊິໝົດແລ້ວ ແຕ່ວ່າຕົກໃສ່ອີກ. ຖ້າເຈາະນີ້ກໍຊິເຈາະແຖວໃດ? ແຖວນີ້ແຫຼະ. ແຖວນີ້ກໍໄດ້ເນາະ. ໂດຍ. ຄືເພິ່ນກໍໃຫ້ມາຖາມວ່າ ເຈາະນ້ຳແລ້ວນີ້ ຊິບໍ່ມີໃຜໄລ່ເຈົ້າໜີບໍ່? ຢູ່ນີ້ບໍ່? ເອີ ບໍ່ມີບໍ່? ບໍ່. ພໍ່ແມ່ເຈົ້າກະໃຫ້ເຈາະຢູ່ບໍ່? ໂດຍ ເພິ່ນໃຫ້ເຈາະ ເພິ່ນບໍ່ໃຫ້ ເພາະວ່າຢູ່ບ້ານກະບໍ່ມີດິນ. ຄືວ່າໝາຍຄວາມວ່າ ຖ້າເກີດວ່າເຈາະນ້ຳ ຖ້າມີນ້ຳ ສົມມຸດວ່າມີເຮືອນ ມີນ້ຳ ມີຫຍັງແລ້ວ ເພິ່ນບໍ່ໄດ້ໄລ່ໜີບໍ່ດິນນັ້ນ? ໂດຍ. ບໍ່ມີບັນຫາກັນເນາະ? ໂດຍ. ບໍ່ມີເນາະ? ບໍ່ມີ. ເພິ່ນໃຫ້ຢູ່ນາ. ເຮືອນກະບໍ່ມີບ່ອນປູກ ບໍ່ມີບ່ອນເຈາະ. ບໍ່ມີດິນ ເນາະ. ຄືວ່າຢູ່ໄດ້ເນາະ ເຈາະໄດ້ເນາະ. ໂດຍ. ບໍ່ມີບັນຫາເນາະ. ໂດຍ. ເລີ່ມແລກກະນີ້ແຫຼະພີ່ນ້ອງເອີຍ ຫົວລະກະຊິເຈາະນ້ຳໃຫ້ເພິ່ນເນາະ ກໍຄືເພິ່ນໃຫ້ມາແຈ້ງຂ່າວດີຫັ້ນແຫຼະເນາະ. ໂດຍ. ກໍເລີຍເຂົ້າມາຖາມເບິ່ງເລື່ອງຫ້ອງນ້ຳບາດານນີ້ເນາະ ແຕ່ກະໂອເຄເນາະ ດີໃຈຊິໄດ້ນ້ຳບາດານແລ້ວເນາະ. ດີໃຈ. ເອີ ເລີ່ມແລກພີ່ນ້ອງເອີຍ ດີໃຈແຮງ. ໂດຍ ໂດຍ ໂດຍ. ກົດສູ້ໄປກ່ອນເດີ ໄດ້ນ້ຳບາດານແລ້ວກໍໄດ້ ພີ່ນ້ອງເອີຍເນາະ ໄດ້ນ້ຳບາດານແລ້ວກະບ່ອນຢູ່ອາໄສກະສູ້ໄປກ່ອນເນາະ. ໂດຍ. ເພາະວ່າທາງວາລາກະ ພີ່ນ້ອງເອີຍ ຊ່ອຍຫຼາຍໆໝ່ອງຫຼາຍໆບ່ອນເນາະ ຈັກຊິຊ່ອຍບ່ອນໃດແດ່ເນາະ ພີ່ນ້ອງເອີຍ ມັນກະຫຼາຍຄົນ ປັດຈຸບັນນີ້ແຮງຫຼາຍຄົນໂທມາຂໍຄວາມຊ່ວຍເຫຼືອເນາະ ເພາະວ່າມັນ ໃນເຂດນີ້ພີ່ນ້ອງ ເພິ່ນກໍຮູ້ວ່າເຮົາເປັນສາຍບຸນເນາະ ສາຍຊ່ວຍເຫຼືອ ເພິ່ນແຮງໂທມາຫຼາຍ ບໍ່ຈັກນາຍບ້ານ ລູກບ້ານ ສາລະພັດນະ ວາລາກໍບໍ່ຄ່ອຍມີເວລາໄດ້ໄປເບິ່ງເນາະ ເພາະວ່າມັນຊ່ອຍໃຜກະ ມັນບໍ່ແມ່ນເງິນວາລາຫັ້ນນະ ໃນການຊ່ວຍເຫຼືອກັນເນາະ. ໂດຍ. ຄືເຈົ້ານີ້ກະ ບໍ່ແມ່ນວ່າຂ້ອຍບໍ່ຢາກເຂົ້າມາຫຍັງດອກ ກະຕິດພາລະກິດນຳຄອບຄົວນັ້ນນະ ເຮັດພາລະກິດເພິ່ນເບົາບາງແລ້ວ ຈັ່ງໄດ້ເຂົ້າມາຫາເຈົ້າເນາະ. ໂດຍ. ອົດເອົາກ່ອນເດີ. ໂດຍ. ແລ້ວກໍພໍດີຜູ້ໃຫຍ່ເພິ່ນກໍຕິດຕໍ່ເຂົ້າມາເລື່ອງຂອງການຢາກເຮັດນ້ຳເຮັດຫຍັງໃຫ້ເຈົ້າແຫຼະເນາະ. ໂດຍ. ສູ້ໆເນາະ. ໂດຍ. ສູ້ເອົາກ່ອນ ເຈາະແຖວນີ້ໄດ້ເບິດເລີຍເນາະ. ໂດຍ ໄດ້ໝົດ. ມັນແຫ້ງແລ້ງຫຼາຍ ຝົນກໍບໍ່ໄດ້ຕົກເນາະ. ອີຫຍັງເຂົ້າຕາໃຫ້ນະ? ແມງໝີ່. ແມງໝີ່. ແມງໝີ່ເນາະ ຄິດວ່າໄຫ້. ແຕ່ວ່າປົກກະຕິກະ ຫ້ວຍ ດີໃຈ ພໍຢາກໄຫ້ພຸ້ນແຫຼະເນາະ. ດີໃຈ. ດີໃຈແຮງ ຈົນເວົ້າບໍ່ອອກ. ຈັກຊິເວົ້າແນວໃດ ເນາະ. ຊິໄດ້ບໍ່ໄດ້ໄປຫາບນ້ຳແລ້ວ. ໄກໆນີ້. ແຕ່ບໍ່ໄດ້ໄປຫາບລະບາດນີ້ເນາະ. ໂດຍ. ເອົາ ພຸ້ນແຫຼະ ເພິ່ນຝາກເງິນມາກ່ອນເດີ. ໂດຍ. ວາລະຈັ່ງຊິໄດ້ມາເບິ່ງເນາະ ແລ້ວກໍມາບອກເຈົ້າອີກທີໜຶ່ງເນາະ ແລ້ວມາຫາກະກຽມນ້ຳເນາະ. ໃນການເຈາະນ້ຳກະຊິມົ້ງປະມານ 4 ລ້ານ 5 ແຕ່ວ່າຕ້ອງຈ້າງລົດຖອກລົດໄຖເຂົາອີກປະມານ 5 ແສນເນາະ. ໂດຍ. ກໍພໍດີເປັນ 5 ລ້ານເນາະ. ໂດຍ. ແລ້ວກໍຊິໄດ້ ອັນນ່າ ຫາລົດຖອກລົດໄຖເຂົາເນາະ. ໂດຍ. ເພາະຂອງເຈົ້າກໍພອກກັບພຸ້ຍຫຍັງກໍບໍ່ມີເນາະ. ໂດຍ. ຕ້ອງຈ້າງຄົນແຫຼະເນາະ ໄປຢືມພຸ້ຍອີກເນາະ. ມັນກໍເລີຍວ່າຕ້ອງໃຊ້ ຈ້າງລົດ ແລ້ວກໍຈ້າງຄົນ ຈ້າງລົດໄຖເນາະ ໄປແກ່ນ້ຳເນາະ. ໂດຍ ແລ້ວກໍກະພຸ້ຍເພິ່ນອີກ. ກະຊິມາເຈາະແຖວນີ້ເນາະ. ອັນນັ້ນສວນເຈົ້າບໍ່ຫະ? ໂດຍ. ພີ່ນ້ອງເອີຍ ພໍດີເຮັດໃກ້ສວນເລີຍເນາະ. ໂດຍ. ກໍພໍດີເຈາະໃກ້ສວນກໍໄດ້ເນາະ. ໂດຍ. ກໍພໍດີແຫຼະ ຈະໄດ້ປູກໝາກພິກໝາກຫຍັງເນາະ. ໂດຍ. ປູກໝາກພິກເດີບັດນີ້. ໂດຍ. ປູກໝາກພິກໝາກເຂືອ ປູກນັ້ນປູກນີ້ ພີ່ນ້ອງເອີຍເນາະ. ກະນີ້ແຫຼະ ກ່ອນອື່ນເບິດກໍຕ້ອງຂອບຄຸນຂອບຄຸນຜູ້ໃຫຍ່ເພິ່ນເນາະ ທີ່ເອັນດູເມດຕາສົງສານ ແລະ ຕິດຕໍ່ເຂົ້າມາ ພີ່ນ້ອງເອີຍ. ທາງອັນຄອບຄົວທາງສາວຈອມ ພີ່ນ້ອງເອີຍ ເຊິ່ງກໍເປັນຄອບຄົວໜຶ່ງທີ່ວ່າມີພາລະເນາະ ຕ້ອງລ້ຽງດູລູກເນາະ. ໂດຍ. ໄດ້ຜົວໄທແຕ່ເນາະ. ໂດຍ. ຜົວໄທໄລ່ໜີ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ສູ້ໆໄປ. ຫຼັງຈາກທີ່ລົງຂ່າວໄປ ເພິ່ນກໍບໍ່ໄດ້ຕິດຕໍ່ມາບໍ່? ບໍ່. ບໍ່ມີໃຜຕິດຕໍ່ມາເລີຍເນາະ? ບໍ່ມີເລີຍ. ຈັກຊິເຮັດຈັ່ງໃດ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເອີຍ ຄວາມລຳບາກ ຖ້າເກີດວ່າ ອັນນ່າ ເພິ່ນບໍ່ໄດ້ຕິດຕໍ່ມາ ກໍຈຳເປັນແຫຼະ ຕ້ອງຢູ່ຊີ້ແຫຼະເນາະ. ໂດຍ ຈຳເປັນຕ້ອງຢູ່. ສູ້ໄປແຫຼະເນາະ. ໂດຍ. ເຈົ້າກໍຕັດສິນໃຈຢາກໄປຫາເຮັດວຽກເຮັດງານຢູ່ ກໍໄປບໍ່ໄດ້ບັດນີ້. ໂດຍ ຢາກໄປຢູ່ ແຕ່ວ່າໄປບໍ່ໄດ້ ເມື່ອຍ. ເມື່ອຍ. ເຮັດງານກໍບໍ່ໄດ້. ກ່ຽວກັບສຸຂະພາບນີ້ບໍ? ໂດຍ. ໜຶ່ງມາເຈົ້າກໍເມື່ອຍ ສອງມາບໍ່ມີໃຜເອົາລູກໃຫ້ເຈົ້າອີກ. ໂດຍ. ຢາກໄປເຮັດງານແມ່ນບໍ່? ໂດຍ ຢາກໄປເຮັດ. ຫາເງິນເຮັດຫຍັງ? ຫາເງິນເຮັດເຮືອນນີ້ເນາະ. ເຮັດເຮືອນ ຢາກໄດ້ເຮືອນ ນີ້ ໃຫ້ລູກ ເຮືອນຢູ່. ອໍ ຈັກຊິເຮັດຈັ່ງໃດ ຈັກຊິຊ່ອຍແບບໃດເດີ. ໂດຍ. ເຮົາກໍຊ່ອຍເຈົ້າບໍ່ໄດ້ເດີ. ໂດຍ. ນີ້ແຫຼະພີ່ນ້ອງເອີຍ ບ່າວຫຼ້າກໍໄດ້ແຕ່ມາອັບເດດເລື່ອງລາວຊີວິດນີ້ແຫຼະ. ເຈົ້າກໍຄ່ອຍເປັນຄ່ອຍໄປເນາະ. ໂດຍ. ສູ້ໄປ. ບ່າວຫຼ້າກໍຊິ ນີ້ແຫຼະ ເພິ່ນກໍຊິໄດ້ຊື້ຜ້າບັດ ຜ້າແຖບເນາະ ເຮົາຊິມາແອ້ມອັນນີ້ໃຫ້ເຈົ້າເນາະ. ຕໍ່ໄປກະພຸ້ນແຫຼະ ເພິ່ນຝາກເງິນມາກ່ອນເນາະ. ໂດຍ. ເພິ່ນກໍເວົ້າຄ່າວໆຢູ່ເດີ. ໂດຍ. ແຕ່ບໍ່ຮູ້ວ່າຜ້າແຖບຊ່ວງນີ້ເພິ່ນຂາຍຫຼືຍັງ ອັນ ຫຼືບໍ່ເນາະ. ໂດຍ. ເພາະວ່າໜ້າຝົນແລ້ວ ສ່ວນຫຼາຍເພິ່ນບໍ່ໄດ້ເອົາເຂົ້າມາເນາະ. ໂດຍ. ສົມມຸດວ່າ ເລື່ອງຂອງເຮືອນເນາະ ຫຼືເລື່ອງຂອງກະຕ໊ອບກະເອົາປະມານ 4 ຄູນ 5 ເນາະ. 4 ຄູນ 5 ນີ້ກະເຮັດປະມານຫົກເສົາພີ່ນ້ອງເອີຍ. ກະເຮັດຄືເຂົາອັນແມ່ນ ເຂົາເອື້ອຍບຸນມີຫຍັງກະໄດ້ ແອ້ມຝາຫຍັງໃສ່ປະຕົງປະຕູດີໆເນາະ ກໍຄົງຊິດີ ຖ້າໄດ້ຊັ້ນນະ ພໍດີ ກໍຄົງຊິດີພີ່ນ້ອງເອີຍ. ແຕ່ວ່າມັນກະເປັນໄປໄດ້ຍາກ ທາງບ່າວຫຼ້າກະບໍ່ມີງົບປະມານເດີ. ໂດຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ເຈົ້າກໍຂໍຄວາມຊ່ວຍເຫຼືອມາແຕ່ດົນແລ້ວລະພີ່ນ້ອງເອີຍ. ມັນກະຢູ່ກັບບຸນວາສະໜາຄືກັນເດີໂຕນີ້ເນາະ. ໂດຍ. ສູ້ເອົາ ອົດກ່ອນ. ໂດຍ. ເຮົາກໍຮູ້ຊິຊ່ອຍຈັ່ງໃດ ທາງບ່າວຫຼ້າກະລຳບາກຄືກັນເນາະ. ຊຸມື້ນີ້ກໍບໍ່ໄດ້ຢູ່ສະໜຸກສະບາຍເນາະ ກໍຢູ່ກະຕ໊ອບຄືກັນຫັ້ນແຫຼະ. ບາງເທື່ອຍັງຄິດເລີຍວ່າຊ່ອຍຄົນອື່ນໄດ້ ຕົວເອງຊ່ອຍບໍ່ໄດ້ເລີຍ. ແມ່ນບໍ່ແລະ? ສູ້ແຫຼະ ຊິເຮັດແນວໃດຫະ? ຂ້ອຍກະໃຫ້ເຈົ້າສູ້ ຂ້ອຍກະຊິສູ້ຄືກັນ. ໂດຍ. ຕົວຂ້ອຍເອງກໍແມ່ນຄົນຮັ່ງຄົນມີເນາະ ຈັກຊິເຮັດຈັ່ງໃດເດີ. ໂດຍ. ເນາະ ຊ່ອຍຄົນອື່ນໄດ້ ແຕ່ເຮົາຍັງຊ່ອຍຕົວເອງບໍ່ໄດ້ເນາະ. ກະບໍ່ເປັນຫຍັງ ກະຊິສູ້ໄປດ້ວຍກັນ ທັງເຈົ້າກໍສູ້ເດີ. ໂດຍ. ຖ້າມີງົບຈັ່ງໄດ້ເຂົ້າມາອັບເດດ ຫຼືວ່າເຂົ້າມາແຈ້ງຂ່າວດີ ຖ້າມີງົບເນາະ. ຄືແບບຊີ້ເພິ່ນກະຕິດຕໍ່ເຂົ້າມາວ່າຢາກ ອັນນ່າ ຊ່ວຍເຫຼືອໃນເລື່ອງນ້ຳເລື່ອງຫຍັງເດີເນາະ. ເອົາ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເດີ ທັງອັນຄອບຄົວເອື້ອຍລິຊາເນາະ ທັງພໍ່ຕູ້ແມ່ຕູ້ເນາະ. ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ປາສະຈາກໂລກໄພໄຂ້ເຈັບເນາະ ມີແຕ່ຄວາມສຸກຄວາມຈະເລີນເນາະ ທີ່ມອງເຫັນຄອບຄົວທຸກຍາກເນາະ ເພິ່ນກໍໃຫ້ໂອກາດເນາະ ຄືວ່າເພິ່ນຢາກຖວາຍເປັນກຸສົນຊ່ວຍເຫຼືອຄົນທຸກຍາກເດີ. ໂດຍ. ຄືຂອງເຈົ້າກະອານິສົງໃນການ ອັນນ່າ ຂຸດນ້ຳບໍ່ກໍ່ສາລາ ເພິ່ນວ່າເນາະ ຂໍໃຫ້ມີແຕ່ຄວາມຈະເລີນເນາະ ຮັ່ງມີສີສຸກ ກິນບໍ່ບົກຈົກບໍ່ລົງເນາະ. ໂດຍ. ທັງພໍ່ຕູ້ແມ່ຕູ້ກະມີແຕ່ຄວາມສຸກຄວາມຈະເລີນເນາະ. ໂດຍ. ເອົາ ທາງບ່າວຫຼ້າກະໄດ້ມາແຈ້ງແຄ່ນີ້ກ່ອນເດີ. ໂດຍ. ກະມີແຕ່ວ່າມື້ອື່ນບໍ່ ຫຼືວ່າມື້ໃດທີ່ເພິ່ນຝາກເງິນມາ ກະຈະໄດ້ເຂົ້າມາໃໝ່ອີກລອບໜຶ່ງ ເຂົ້າມາໃຫ້ເຈົ້າກະກຽມພື້ນທີ່ບ່ອນທີ່ຈະເຈາະເນາະ. ໂດຍ. ໂອເຄເນາະພີ່ນ້ອງ ບ່າວຫຼ້າກະຊິໄດ້ເຂົ້າໄປຕິດຕາມເບິ່ງຄອບຄົວອັນພໍ່ລູກຫ້າຕໍ່ເນາະ. ໂອເຄເນາະ. ໂດຍ. ພົບພໍ້ກັນໃໝ່ຄລິບໜ້າເນາະພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.